ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ກະບ່າວບິລລີກະໄດ້ຢູ່ທີ່ເຮືອນພັກສີຈະເລີນຄຳເນາະ ເຊິ່ງຕັ້ງຢູ່ເມືອງວັງວຽງ ແຂວງວຽງຈັນເນາະ. ນີ້ຕິດກັບຂົວແດງເລີຍ. ຕອນນີ້ເຮົາກະຊິພາໄປເບິ່ງວິວ ແລະ ບັນຍາກາດເນາະ ອ້ອມໆຂ້າງນີ້ພຸ້ນ. ຕອນນີ້ກະກຳລັງລ່ອງເຮືອລົງມາເນາະ ວິວບັນຍາກາດເນາະ ໄປເບິ່ງກັນເລີຍ. ນີ້ ເຊິ່ງຕອນນີ້ກະຈະມີການລ່ອງເຮືອເນາະ ລົງມາ ກະຊິປະມານນີ້ເນາະ ບັນຍາກາດ. ໂອ້ ນ້ຳກະໃສຫຼາຍມື້ນີ້. ວ້າວ ເຫັນບໍ່ທຸກຄົນ? ໂອ້ ນີ້ກຳລັງລົງມາພຸ້ນແດ່ ພຸ້ນ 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 ພຸ້ນ. ອັນນີ້ກະຄືພາບສົດໆເນາະ ບັນຍາກາດສົດໆເລີຍເນາະທຸກຄົນເນາະ ຢູ່ທີ່ເຮືອນພັກສີຈະເລີນຄຳເນາະ ນີ້. ວ້າວ ຖ້າທ່ານໃດທີ່ວ່າຕ້ອງການເນາະ ເຮືອນພັກເນາະ ຫຼືວ່າຕ້ອງການຫ້ອງພັກເນາະ ຢູ່ທີ່ວັງວຽງເນາະ ໃຫ້ຕິດຕໍ່ຫາພົວພັນຫາພວກເຮົາໄດ້ ດຽວເຮົາຈະຂຶ້ນເບີໃຫ້ເນາະ. ນີ້ ໂອ້ ເຫັນບໍ່ທຸກຄົນ? ກະຊິປະມານນີ້ເນາະ ການລ່ອງເຮືອ ບັນຍາກາດສຸດໆເລີຍເດີທຸກຄົນເດີ. ຕິດກັບຂົວແດງນະທຸກຄົນເນາະ ໄປບໍ່ຖືກໂທຫາໄດ້ ດຽວເຮົາຊິຂຶ້ນເບີໃຫ້. ເອົາກະແຈລົດຫວາ? ໂອ້ ດຽວ ດຽວ ດຽວ. ບັນຍາກາດບ້ານພັກຂອງເຮົາກະຊິປະມານນີ້ ນີ້ເນາະ ເຂົ້າມາເບິ່ງກ່ອນໄດ້ເນາະ. ແລະນີ້ກະຄືພາຍໃນເນາະ ພາຍໃນຫ້ອງພັກເນາະ ຂອງຫ້ອງພັກເຮົາເນາະ ກະຊິມີຕຽງສຳລັບຄອບຄົວເນາະ ນີ້ກະຊິປະມານນີ້ເນາະ. ຕຽງກະຊິໃຫຍ່ເຕີບເນາະ ນີ້ ແລະນີ້ກະຄືບັນຍາກາດທາງພາຍໃນເດີທຸກຄົນເດີ. ໂຊນນອກກະຊິເປັນອັນນ່າ ໂຊນລະບຽງເນາະ ເປີດມາວິວກະຊິງາມເປັນຊີ້ເລີຍ. ໂອ້ ບັນຍາກາດດີຫຼາຍ ຕອນນີ້ກະແດດຕ້ອງໜ້າຕ້ອງຕາເນາະ. ມາເບິ່ງພາຍໃນເນາະ ນີ້ ເຫັນບໍ່ ກະຊິປະມານນີ້. ເນາະ ນີ້ ວ້າວ ເຫັນບໍ່ ບັນຍາກາດດ້ານໃນເນາະ. ອຶບ ເອົ້າ ຢູ່ໃສລະ? ແລະນີ້ກະຄືບັນຍາກາດພາຍໃນຫ້ອງອີກຫ້ອງໜຶ່ງເນາະ. ນີ້ ໄປ ມາເບິ່ງອີກຫ້ອງໜຶ່ງ ໂຕນີ້ກະຈະເປັນຕຽງດ່ຽວເນາະ ນີ້ກະຊິປະມານນີ້. ວ້າວ ນີ້ ແລະນີ້ກະຄືດ້ານໃນຫ້ອງນ້ຳເນາະ ນີ້ກະຊິປະມານນີ້ ພຽບພ້ອມ ພ້ອມນ້ຳອຸ່ນ ທຸກຄົນເນາະ. ນີ້ອີກໂຊນໜຶ່ງ ບັນຍາກາດເນາະ ກະຊິປະມານນີ້. ໂອ້ ໂອເຄ ເພິ່ນກຳລັງມາ. ອັນນີ້ກະຄືໂຊນເຄົາເຕີຂອງພວກເຮົາເນາະ ນີ້ ເຮັດງານຢູ່ ກຳລັງຈ້ອນຢູ່ເນາະ ລະບົບຫ້ອງເຕັມມື້ນີ້. ມີແຂກ ແຂກເພິ່ນຈອງຫວາ? ແມ່ນ ແຂກເພິ່ນຈອງ. ແຂກເພິ່ນຈອງແລ້ວເນາະ. ບັນຍາກາດ ໂອ້ ະນີ້ກໍຄືບັນຍາກາດສົດໆເລີຍເນາະທຸກຄົນເນາະ ນີ້ເອົາມາຕ້ອນມາຝາກ. ນີ້ວິວບັນຍາກາດ ເອົາ ພາກັນເຂົ້າໄປແຊນ ສົງໄສພາກັນຂຶ້ນຝັ່ງ. ຊູສອງນິ້ວຊະດ້ວຍ. ນີ້ຄືບັນຍາກາດສົດໆເນາະ. ພາບທີ່ເຫັນນີ້ກໍເປັນພາບຈິງໆເດີ. ຫຼາຍຂະໜາດ ມາອີກແລ້ວ ການລ່ອງເຮືອ. ແໜ້ນໜາຂະໜາດຮອບນີ້. ບັນຍາກາດສຸດໆເລີຍທຸກຄົນ. ຕອນແລງແຮ່ງຊິຫຼາຍກວ່ານີ້ເນາະ. ເປັນບັນຍາກາດ ເປັນຕາມ່ວນຫຼາຍ. ເຮລໂລ ເຮລໂລ.